ຊິເວົ້າລາວບໍ່ໄດ້ດອກ ຍິ້ມຢ່າງດຽວ. ປ້າ ສະປີກລາວເບາະ ອີ່ຫຍັງເກາະ ສະປີກລາວ. ສະປີກລາວ. ໂນລາວ. ໂອ້ ພີ່ນ້ອງ ໂນລາວກໍຄືສະປີກບໍ່ໄດ້ເນາະ. English, Russia. ຮະ? ລາວຢູ່ປະເທດໃດວະ? Where do you go? Cambodia, Malaysia. ອໍ Cambodia, Thailand, Malaysia. ໂອ້ Malaysia, Australia. ອອສເຕຣເລຍ. ໂອ້ ໂອເຄ. ໂອ້ ຫຼາຍປະເທດເລີຍເນາະ ບໍ່ແລ່ໄດ້ໜ້ອຍດຽວ. ໜ້ອຍດຽວ. ອໍ ລົດ ແປບໍ່ເປັນ ຍັງວ່າເປັນ I love you. ໂອເຄ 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 ເວົ້າບໍ່ເປັນ. No speak English. ໂອ້ຍ ເວົ້າເປັນບໍ່? ເວົ້າເປັນບໍ່ອັງກິດນະ? ໂອ້ຍ ມີແຕ່ຄົນຮຽນໜ້ອຍ. ຮຽນພໍກະເທີນກໍເລີຍບໍ່ໄດ້ I love you. ນ້ອງແພນເຄ້ກເວົ້າເປັນບໍ່ອັງກິດນະ? ຮຽນຫຼາຍແຕ່ຮຽນໜ້ອຍ. ສະຫວັດດີ ສະບາຍດີເຈ້ດາວ ສະບາຍດີ. ມາປຸບເຫັນລູກຄ້າເລີຍບາດ ເຫັນລູກຄ້າຝຣັ່ງເນາະເຈ້ດາວ. ອໍ ເຈ້ດາວຊິໄປຮັບລູກຄ້າຝຣັ່ງແລ້ວນີ້. What is your name? ຫືມ? Is your name? ອໍ ໂຫຍ ພີ່ນ້ອງເອີຍ ຝຣັ່ງ. ພຸດຊິລາວບອກ ໂອເຄ. Hello. Hello. ເວົ້າແນວໃດບາດນີ້? ສະບາຍດີ. ແຕ່ເປັນສະບາຍດີບໍ່ເຈ້ດາວ? ເວົ້າດູເຈ້ດາວ. ຫັ້ນເດ ສະບາຍດີກໍເປັນ. ໂອ້ ສະບາຍດີ ສະບາຍດີ. ສະບາຍດີບັກສີດາ. ເພິ່ນເອົາຫຍັງເຈ້ດາວ ມື້ກີ້ນີ້ ເພິ່ນເອົາຫຍັງ? ເຂົ້າຜັດໄຂ່ດາວ. ເຂົ້າຜັດໄຂ່ດາວ. ໂອ້ ສະບາຍດີບັກສີດາ. ເຂົ້າຜັດໄຂ່ດາວຄ່ະ ເຂົ້າຜັດໝູ ນ້ຳຊຸບຖ້ວຍໜຶ່ງເດີແກ. ໄດ້ແຕ່ເທົ່າໃດເຈ້ດາວ? ໄດ້ແຕ່ສ່ຳໃດເຈ້ດາວ? ພີ່ນ້ອງເອີຍ ນີ້ຮຽນມາໜ້ອຍກໍເຈ້ດາວ ເຈ້ດາວກໍໄດ້ແຕ່ພາສາໄທ. ເຈ້ດາວພູດພາສາອັງກິດໄດ້ແຕ່ I love you. ໂອ້ Oh my god. ໄດ້ແຕ່ບອກຮັກ. ຝຣັ່ງເນາະ. ແມ່ນ. ໂອ້ ພໍ່ແມ່ພີ່ນ້ອງ ເຈ້ດາວຊິເຮັດຫຍັງເກາະ ຫຍັງເກາະ? ເຂົ້າຜັດ ເຂົ້າຜັດໝູໄຂ່ດາວ. ເຂົ້າຜັດໝູໄຂ່ດາວ. ດຽວບ່າວແຫຼ້ພາໄປເບິ່ງລົດຝຣັ່ງກັບພໍ່ແມ່ພີ່ນ້ອງ. ລົດຝຣັ່ງເນາະ. ໂອ້ຍ ຄັກອີ່ຫຼີເນາະ ລົດເນາະ. ໂອ້ ລົດຝຣັ່ງຄັກແທ້. ໂອ້ ລົດຝຣັ່ງເວີຍພີ່ນ້ອງເອີຍ. ລົດແຕ່ງເນາະ. ສູງຄັກເລີຍ ຈັກຂີ່ມາໄດ້ໃສນີ້. ໂອ້ ສຸດຍອດເລີຍ ສຸດຍອດເລີຍນີ້. ມັນຂີ່ໄປຮອບໂລກພຸ້ນເດ້ຫາເນາະ ລົດຄັນນີ້. ລຸຍມາແຕ່ໄກເນາະເພື່ອນໆເນາະນີ້. ມາກໍມາຈອດໃນຮ້ານເຈ້ດາວມື້ກີ້ນີ້. ເມື່ອຍຢູ່ບໍ່? ເມື່ອຍຢູ່ບໍ່? Russia, Russia. ເຮັດວ່າບໍ່ເປັນບາດນີ້. ເຈ້ດາວມາແປໃຫ້ແດ່ເຈ້ດາວ. ເອົ້າ ມາແປໃຫ້ແດ່ເຈ້ດາວ. ແປພາສາອັງກິດບໍ? ຍັງວ່າແປບໍ່ເປັນ ຍັງວ່າເປັນ I love you. ໂອເຄ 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 ເວົ້າບໍ່ເປັນ. No speak English. ໂອ້ຍ ເວົ້າເປັນບໍ່? ເວົ້າເປັນບໍ່ອັງກິດນະ? ໂອ້ຍ ມີແຕ່ຄົນຮຽນໜ້ອຍ. ຮຽນພໍກະເທີນກໍເລີຍບໍ່ໄດ້ I love you. ນ້ອງແພນເຄ້ກເວົ້າເປັນບໍ່ອັງກິດນະ? ຮຽນຫຼາຍແຕ່ຮຽນໜ້ອຍ. ບໍ່ມີໃຜເປັນຈັກຄົນເນາະ. ເຈ້ດາວເພິ່ນໄດ້ແຕ່ I love you ພໍ່ແມ່ພີ່ນ້ອງເອີຍ. ໄດ້ແຕ່ I love you ຈ້າ. ເຈ້ດາວນີ້ມີແຕ່ຢາກຮັກລູກດຽວ ເຈ້ດາວນີ້. ມີແຕ່ບອກຮັກຝຣັ່ງ. ມີແຕ່ບອກຮັກ. ຈັກໜ້ອຍເຈ້ດາວໄປເສີດໄປພໍ່ແມ່ພີ່ນ້ອງ ດຽວບ່າວແຫຼ້ຊິພາໄປເບິ່ງເພິ່ນອີກກໍໄດ້. ແກເກັບເງິນນະລູກ 30. ປ້າ ພໍ່ແມ່ພີ່ນ້ອງເອີຍ ຖ້າຜູ້ໃດແປໄດ້ແປໃຫ້ບ່າວແຫຼ້ຟັງເດີ ເພິ່ນເວົ້າມື້ກີ້ນີ້ຄັບ. ເວົ້າຄົນລະພາສາໃສ່ກັນເລີຍ. ເພິ່ນເວົ້າລາວໄດ້ບໍ່? ເວົ້າລາວໄດ້ບໍ່? ບໍ່ໄດ້ ໄດ້ແຕ່ສະບາຍດີຫັ້ນແຫຼະ. ລາວກໍບໍ່ໄດ້ເນາະ. ໄດ້ແຕ່ສະບາຍດີກັບນົບເນາະ. ຍັງເຫຼືອຈັກຄົນເຈ້ດາວ ລູກຄ້າ ລູກຄ້າເຈ້ດາວຍັງເຫຼືອຈັກຄົນ? ເຫຼືອແຕ່ຝຣັ່ງຜູ້ດຽວ. ໂອ້ ເຫຼືອແຕ່ຝຣັ່ງ. ລູກຄ້າອອກເບິດແລ້ວ ຄົນລາວ ຄົນໄທ. ແລ້ວກໍຍັງເຫຼືອບ່າວແຫຼ້ເນາະ ຍັງເຫຼືອສາວນົກເນາະ ເພິ່ນສັ່ງອັນຫຍັງເກາະ ສັ່ງກາເຟນົມ. ສັ່ງກາເຟນົມ. ຜັດເຂົ້າໃຫ້ເພິ່ນກ່ອນ. ຈັກຜູ້ໃດຄອມເມັນມາ FC ກໍໄດ້ວ່າ ຈັກແນວໃດວະ ມັກເຈ້ດາວບໍ່ ຈັກແນວໃດ ເຈ້ດາວສວຍ. ໂອ້ ບໍ່ FC ນະ FC ແຫຼະ ມັກເຈ້ດາວ ພໍ່ແມ່ພີ່ນ້ອງເອີຍ ມັກກໍທັກມາເລີຍ ທັກມາໂລດ. ມັກລ້າໆບໍ່ໄດ້ເດ້ເນາະ. ບໍ່ໄດ້ບໍ່ເຈ້ດາວ? ມັກລ້າໆບໍ່ໄດ້ບໍ່ເຈ້ດາວ? ບໍ່ໄດ້ ມັກແລ້ວກໍມັກກໍຕ້ອງທັກມາ. ເອີ ມັກຕ້ອງມັກອີ່ຫຼີເນາະ. ແມ່ນ. ບໍ່ ຄັນມັກກໍທັກມາ ຕິດຕໍ່ຜ່ານບ່າວແຫຼ້ມາໄດ້ເນາະ. ເອີ ອັນເຈ້ດາວວ່າຈັ່ງໃດເຈ້ດາວ? ພໍ່ໃຫຍ່ກ້ອນ ໄດ້ຍິນຂ່າວຢູ່ບໍ່ ພໍ່ໃຫຍ່ກ້ອນນະ? ເອີ ເລື່ອງໂສກເສົ້າໃຈໜ້ອຍໜຶ່ງໄດ໋ ເພິ່ນກໍໄດ້. ບໍ່ ແມ່ນ. ເປັນແນວໃດ ເຫງົາອີກແລ້ວ? ເມຍແຫຼະ. ເຫງົາອີກແລ້ວບໍ່? ເມຍເມືອທ່ຽວບ້ານບໍ່ ຫຼືວ່າໄປຫຍັງ ບໍ່ແລຍັງບໍ່ຮູ້. ລາວເຫງົາໃຈບໍ່ຈັກ. ແມ່ນ ໄດ້ຍິນແຕ່ນຳຕູ້ກ້ອນ ແຕ່ບໍ່ໄດ້ຍິນນຳປາກເມຍເພິ່ນ. ເພິ່ນວ່າເມຍເພິ່ນນະເມືອປະເພິ່ນ. ເອີ ມັນກໍຊິແມ່ນຫຼືບໍ່ເນາະ? ຖ້າລາວມາສາກ່ອນເນາະ. ຖ້າລາວມາກ່ອນຈັ່ງວ່າ. ມາບໍ່ໄດ້ ອໍເດີຂ້າວຜັດໝູໄຂ່ດາວຂອງຝຣັ່ງ. ເອົາໂຕ ເອົາໄປເລີຍບໍ່ບັດນີ້ຮະ? ພໍ່ແມ່ພີ່ນ້ອງເອີຍ ມາເບິ່ງ. ໂຕ ໄວ້ຜູ້ນ້ອງແພນເຄັກໄປໃສ ນ້ອງແພນເຄັກ? ໂອ້ຍ ນ້ອງແພນເຄັກເນາະ ຈັກໄປໃສເນາະ. ຄືຊິເວົ້າລາວບໍ່ໄດ້ດອກ ຍິ້ມຢ່າງດຽວ. ສະປິກລາວເບາະ ອີຫຍັງເກາະ ສະປິກລາວ. ສະປິກລາວ. ໂນລາວ ພີ່ນ້ອງ ໂນລາວກໍຄືສະປິກບໍ່ໄດ້ເນາະ. English, Russia. ຮະ? ລາວຢູ່ປະເທດໃດວະ? Where do you go? Cambodia, Malaysia. ອໍ Cambodia, Thailand, Malaysia. ໂອ້ Malaysia, Australia. ອອສເຕຣເລຍ. ໂອ້ ໂອເຄ. ໂອ້ ຫຼາຍປະເທດເລີຍເນາະ ບໍ່ແລໄດ້ໜ້ອຍດຽວໜຶ່ງ. ໜ້ອຍດຽວ. ອໍ ລົດເພິ່ນ. ໂອ້ ລາວວ່າແຊບ ກູດ. ໂອ້ ກູດ ຍົກໂປ້ຖືວ່າແຊບແຫຼະເນາະ ກັບພາສາລາວເຮົາວ່າແຊບ. ກູດ ກູດ. ເບິ່ງ ຊິເອົານ້ຳເຢັນໃຫ້ເພິ່ນກິນກ່ອນເນາະ. ນ້ອງແພນເຄັກກໍບໍ່ບໍລິການລູກຄ້າເລີຍ ນ້ຳເບິດກໍບໍ່ເອົາມາປ່ຽນ. ໂອ້ ສູບຢາຢູ່ບໍ່ນະ? ສູບຢາຍັງບໍ່ແລເບິ່ງດູ. ຢາສູບບໍ່ນີ້? ໄດ້ຄລິບແລ້ວ ໂອ້ ຝຣັ່ງມາ. ສູບຢາສູບອີກເນາະ. ບໍ່ແລ້ວ ຖ່າຍຄລິບກັບຝຣັ່ງ. ອໍ ກູດບໍ່? ອະລ່ອຍ. ກູດແປວ່າອະລ່ອຍ. ເປັນຈັ່ງໃດເຈ້ດາວ? ຮະ? ເພິ່ນໃຊ້ເງິນນີ້ ເພິ່ນໃຊ້ເງິນກີບບໍ່ ຫຼືໃຊ້ເງິນຫຍັງ? ຈັກເດ້ ຖ້າເບິ່ງເດີ ຖ້າເບິ່ງພີ່ນ້ອງ ວ່າເພິ່ນຊິໃຊ້ເງິນໃບຫຍັງ ບໍ່ວ່າຊິໃຊ້ເງິນດອນ. ເອີ ປ້າ ລົດລາວຄັກອີ່ຫຼີວະ. ລົດຄັກເລີຍເນາະ ເຈ້ດາວເນາະ. ມີຄົນມາຮອງຫັ້ນເດນີ້. ອໍ ດຽວຊິພາອັນນັ້ນ ມາເບິ່ງພີ່ນ້ອງ ພໍ່ແມ່ພີ່ນ້ອງມາເບິ່ງລົດເພິ່ນກ່ອນ. ຂັບດົນແລ້ວມັນເຈັບເດ້ນີ້ນະ. ຮະ? ຕ້ອງມີແນວຮອງມັນນຳ. ແມ່ນບໍ່ເຈ້ດາວ? ແມ່ນ. ປ້າ ເຈ້ດາວກັບອັນນີ້ນະ ຖ້ວມກັນເລີຍ. ສູງແຮງອີ່ຫຼີບໍ່ແຫຼະ. ໄປບໍ່ເຈ້ດາວ? ເຈ້ດາວກໍນັ່ງເທິງນະ. ຮະ? ໄປບໍ່? ເອີ ບ່າວແຫຼ້ ອັນນີ້ຫັ້ນແນວປູໃດ໋. ເວລານັ່ງພັກຜ່ອນແລ້ວເອົາລົງມາປູຫັ້ນເດນີ້. ໂອ້ ຢ້ານແມ່ນແຫຼະເນາະ. ອັນນີ້ຫັ້ນນັ່ງແບບເຈັບຫຳ ເຈັບກົ້ນ ຂີ່ດົນ. ໂອ້ ມີແຜນທີ່ໂທລະສັບຄັນນີ້ເດ້ນີ້. ບ່າວແຫຼ້ນີ້ ໃສ? ນີ້ ນີ້ມາເບິ່ງ. ໂອ້ ຄັກອີ່ຫຼີເນາະ ພີ່ນ້ອງ ລົດແຕ່ງນີ້. ໂອ້ ມີໂທລະສັບ ມີຫຍັງຄັກແນ່ເນາະເຈ້ດາວ. ໂທລະສັບນີ້ໜ້າຊິເປັນແຜນທີ່ນຳທາງ. ເອີ ແມ່ນແລ້ວ ໂຕນີ້ເປັນແຜນທີ່. ໂອ້ ນີ້ ນີ້ ຈະມາເບິ່ງ ນີ້ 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 ແນວຊາດແບັດ. ໂອ້ ຄັກອີ່ຫຼີເນາະ ລົດເນາະ. ເອີ ມີປີກນົກອີກ. ຄືຊິຂີ້ຮ້າຍ ສົງໄສຕຳນົກນີ້ກໍເອົາເລີຍ ດຶງປີກມັນເອົາເລີຍເນາະ. ແມ່ນ ສະໂບນດາບໄດ້ບໍ່ແຫຼ້ນີ້. ຫຶ? ໄຟແຊັກ ນີ້ເດ້ນີ້ ຂົນນົກເດ້ເຈ້ດາວນີ້. ເອີ ນີ້ໆ ເຈົ້າເບິ່ງ ຫຼືວ່າຂົນໄກ່ງວງບໍ່ເຈ້ດາວເນາະ ຄືນີ້ເດ້ເນາະ. ເອີ ມີເຄື່ອງກິນເຄື່ອງຫຍັງຮຽບຮ້ອຍໄດ໋ນີ້. ໂອ້ ອັນນີ້ຫາແນວປູນັ່ງ. ປູນັ່ງປູນອນເນາະ. ໄປຜູ້ດຽວເນາະ. ໂອ້ ໄປຜູ້ດຽວໄດ້ເພິ່ນກໍເນາະ. ຂາກ້ອງໄດ້ບໍ່ແຫຼະ ເຈົ້າວ່າ. ໂອ້ ມີຂາກ້ອງອີກບໍ່? ໂອ້ ໂອ້ ລົດມີເອກະສານເດີ ເຫັນວ່າລົດບໍ່ແມ່ນບໍ່ມີເອກະສານນີ້ ນີ້ ນີ້. 2560. ໂອ້ ລາວໄປໄກເລີຍເນາະ ໄປເນາະ. ນົກນິກ ທ່ອງທ່ຽວໄປຜູ້ດຽວ. ສູງແຮງເລີຍ ຂີ່ບໍ່ໄດ້ດອກຂ້ອຍ ຂາບໍ່ເຖິງ. ອໍ ໂຕບ່າວແຫຼ້ຊິໄຫວຢູ່ບໍ່ ພໍ່ແມ່ພີ່ນ້ອງນີ້ ເບິ່ງສູງໜຶ່ງ. ຢາມາຮາ ຈັກຢາມາຮາ ຢາມາຮາເນາະ. ຢາມາຮາແບບລົດ ເຈ້ດາວ ສູງແຮງອີ່ຫຼີ ພວກພີ່ນ້ອງຈະຖ້ວມພຸ້ນ. ໂອ້ ພຽງຫົວເຈ້ດາວເລີຍ ດຽວໜຶ່ງ. ວ້າ ເຫັນວ່າເຮົາໂຕນ້ອຍເນາະ. ແມ່ນແຫຼະ ໄດ້ຜົວຝຣັ່ງບໍ່ໄດ້ດອກ ມັນໃຫຍ່ໂພດ. ໂອ້ ເອົາ ເຈ້ດາວໄປເຮັດອີຫຍັງເກາະ? ຮະ ໄປເຮັດກາເຟນົມ. ໂດຍ ໂດຍ. ຖ້າເບິ່ງ ໂອເຄ ໂອເຄ ຖ້າເບິ່ງ ໂອເຄ. ບໍ່ແຫຼະ ຖ້າເບິ່ງຕອນຄິດເງິນວ່າເພິ່ນຊິໃຫ້ເງິນໃບຫຍັງ. ເພິ່ນບໍ່ໃຫ້ເງິນດອນຕິເນາະ ບໍ່ແຫຼະ. ເຈ້ດາວບໍ່ຈັກເງິນດອນນະ ບໍ່ເຄີຍໄດ້ເງິນດອນຈັກເທື່ອ. FC ກໍສົ່ງມາໃຫ້ນະວ່າເນາະ ຢາກໄດ້ເງິນດອນເດ້. ຈັກດອນເຈ້ດາວ 100 ໄປແລ້ວເນາະ ເຈ້ດາວເນາະ. 100 ດອນ 200 ດອນ. ວ່າບໍ່ໄດ້ກໍເຄີຍໄດ້ຢູ່ໃດ໋. ເຂົາໃຫ້ 500 ດອນຕອນນັ້ນ 500 ດອນລາ ເປັນເງິນເຮົາເທົ່າໃດບໍ່ແຫຼະ? 500 10 ລ້ານພຸ້ນແຫຼະເນາະ. ປະມານນັ້ນແຫຼະ 10 ລ້ານພຸ້ນ. ເອົາໃຫ້ເຈ້ດາວນະ ເຮັດກາເຟໃຫ້ກິນກ່ອນ ພໍ່ແມ່ພີ່ນ້ອງເອີຍ. ເຮັດກາເຟນົມອະລ່ອຍໆໃຫ້ກິນກ່ອນ. ຮ້ອນແຮງເນາະ ບໍ່ແຫຼະ. ປ້າດໂທ້ ຫວັງເຮົາໄປເຮັດວຽກຄັບ ເຈ້ດາວເອີຍ ກໍເປັນວ່າຊິເຮົາເປັນຜື່ນອີກແລ້ວ. ຫາຍໃຈບໍ່ອອກເດ້ເນາະ ບໍ່ແຫຼະ ມັນຮ້ອນແຮງ. ມັນເບິດເດືອນ 3 ມັນຖືວ່າຮຽບຮ້ອຍແລ້ວໃດ໋ ແດດເປັນແດດແລ້ວແຫຼະ. ສົງການແລ້ວເດ້ເນາະ. ວ່າເດືອນໜ້າກໍສົງການແລ້ວເດ້. ຍັງບໍ່ແຫຼະ ຢາກໄດ້ກະຕິກນ້ຳ ຈຸດກະຕິກນ້ຳມາ. ອັນນີ້ບໍ່? ເຈ້ດາວຊິກົດ. ເຈົ້າກົດບໍ່ໄດ້ ມັນຊິໄຫຼຫຼົວ ໆ. ແມ່ນບໍ່ເຈ້ດາວ? ໂອ້ ຕ້ອງແນວນັ້ນບໍ່? ນ້ອງເຄ້ກໃສ່ນ້ຳຫຼາຍ. ອໍ ກະຕິກນ້ຳອັດຕະໂນມັດພີ່ນ້ອງ ກົດແລ້ວໄຫຼບໍ່ຢຸດ. ໂອ້ ຄັກເອົາເດ້ ພິລຶກຂອງເຈ້ດາວເນາະ ພໍ່ແມ່ພີ່ນ້ອງເອີຍ ກົດແລ້ວກໍໄຫຼບໍ່ຢຸດເລີຍວ່າ. ມື້ຄືນນີ້ໄປເຮືອນບຸນຢູ່ບໍ່ ບໍ່ແຫຼະ? ໄປມື້ຄືນ ໄປຕອນ ມີຄົນ ຕອນແລງ ມີຄົນແຊັດມາວ່າ ເຈ້ດາວບໍ່ໄດ້ໄປເຮືອນບຸນບໍ່ວະ? ຂ້ອຍວ່າ ເອົ້າ ບໍ່ໄດ້ໄປແລ້ວ ຜູ້ໜຶ່ງໄປແລ້ວກໍຢ່າແລ້ວເຮືອນໜຶ່ງເນາະ. ນ້ອງເດ້ໄປ. ໂອ້ ນ້ອງຊາຍຂ້ອຍເດ້. ໄປຜູ້ໜຶ່ງແລ້ວ ເຮືອນທີ່ພີ່ຕາຍກໍໄປຜູ້ໜຶ່ງແລ້ວກໍຢ່າແລ້ວ. ຮູ້ບໍ່ຢູ່ໃສ? ຊື່ໃສ? ຊື່ປ້າເດ້. ຫຶ? ບໍ່ ຊື່ປ້າເຈົ້າກໍຮູ້ແຫຼະ. ໂອ້ ຜູ້ຊື່ປ້າເດ້. ໂອ້ ຜູ້ຊື່ປ້າ ຖາມຢູ່ຫັ້ນແຫຼະ. ເອົ້າ ຂ້ອຍວ່າບໍ່ໄດ້ໄປ ວ່າ ໂທມາຂ້ອຍກໍບໍ່ຮັບ ດິນໂຕຫຼາຍເພິ່ນວ່າໄດ້ ບໍ່ຮັບ. ຂ້ອຍບໍ່ຮັບສາຍຄົນງ່າຍໆໄດ໋ ຂ້ອຍວ່າ. ປີ້ງຢູ່ເນາະ ເຈ້ດາວເນາະ ທາເກືອຈັກໜ້ອຍ ນົວໆ ເຄັມໆ ໜ້ອຍໜຶ່ງ. ເພາະວ່າຊິເອົາໝູມາກິນ ຍັງບໍ່ເຫັນໜ້າຊະເດນີ້. ຈະກິນໝູບໍ່ນະ? ໂອ້ຍ ບໍ່ແມ່ນງານຜູກແຂນນ້ອຍຫຼືບໍ່ ກິນໝູ? ຜູກແຂນນ້ອຍບໍ່? ຜູກແຂນ ກິນໝູມັນຈະຜູກແຂນນ້ອຍແລ້ວໄດ໋. ກິນເຂົ້າທ່ຽງແລ້ວບໍ່ເຈ້ດາວ? ຂ້ອຍນະ ໂອ້ ກິນເຂົ້າບໍ່ເປັນເວລາດອກບໍ່ແຫຼະ. ກິນມະຍຳມະແຍມນະເຈ້ດາວເນາະ. ແມ່ນ ເພາະວ່າເຮົາເຮັດວຽກແບບນີ້ນະ ຄັນວ່າກິນເຜີກໍໄດ້ຖອກຖິ້ມແຫຼະ ໄຂ່. ໂອ້ ນີ້ກໍກິນໄຂ່ດອກໄຂ່ດາວໄປ ແນວມັນງ່າຍໆ ບໍ່ຍາກດອກກັບການກິນ. ເຮົານັ່ງກິນເຕັມທີ່ບໍ່ໄດ້ເດ້. ບໍ່ແຫຼະ. ຫຶ? ເຫັນບໍ່ ຖົງມັນຢູ່ລຸ່ມນີ້? ຖົງຕົວເດີເນາະ. ອ້າວ ຖົງກະດາດຫັ້ນເດ້ ເຫັນບໍ່? ເຫັນ ເຫັນ ຍາວປານໄມ້ຍາວ. ເຫັນ ເຫັນ ເຫັນ. ກາເຟນົມ ກາເຟນົມອົບອະລ່ອຍ ເຢັນໆເນາະ ຮ້ອນແຮງບໍ່ແລ້ວ ບໍ່ໄຫວແລ້ວ. ຕ້ອງກິນກາເຟນົມເຂົ້າໄປ. ບໍ່ໄຫວແລ້ວ ອ້າວ ບໍ່ແລ້ວ ເອົາໄປໃຫ້ຊາວໄທ. ໂອເຄ thank you ເຈ້ດາວ. ເທົ່າໃດບໍ່ແຫຼະ ອັນນີ້ເປັນເງິນກີບ 20,000 ກີບພີ່ນ້ອງ. ແມ່ນແຫຼະ 20,000 ກີບ ພໍ່ແມ່ພີ່ນ້ອງເອີຍ. ໜຶ່ງ 20,000 ກີບ ຂາຍບໍ່ແພງດອກເນາະ. ແມ່ນແຫຼະ ຂາຍບໍ່ແພງເຈ້ດາວ. ໂອເຄ ດຽວບໍ່ແຫຼະເອົາ ມື້ນີ້ແມ່ຄັບ. ເປັນຈັ່ງໃດມື້ຄືນນີ້ເຈ້ດາວ? ໂດຍ. ໄປເຕັ້ນໄປດ່ອງທາງໃດເດ້ ຄືວ່າມີງານບຸນເຂົ້າມາມື້ຄືນນີ້? ບໍ່ໄດ້ໄປຊ້ຳ. ບໍ່ແຫຼະ ບໍ່ໄດ້ໄປເທື່ອເລີຍ ບໍ່ແຫຼະ ນອນເຄາະ ໄປບໍ່? ຂ້ອຍກໍບໍ່ໄດ້ໄປ. ປ້າ ລູກຄ້າຢູ່ສັ່ງເຂົ້າກ່ອງເຂົ້າຫຍັງ ແລ້ວເຮົາກະເມື່ອຍເຮັດວຽກເບິດມື້ເບິດເວັນເນາະ. ກໍເລີຍບໍ່ໄດ້ໄປ ແຕ່ກໍມີໝູ່ໂທມານຳຢູ່ ແຕ່ບໍ່ໄດ້ໄປ ບອກວ່າບໍ່ໄດ້ໄປແລ້ວ ວ່າຄາແລ້ວ ກໍຊິເມື່ອຍນະ ແບບວ່າບໍ່ໄດ້ພັກເລີຍເມື່ອວານນີ້ນະ ລູກຄ້າ ໂອ້ ສັ່ງໃສ່ກ່ອງຕະຫຼອດ. ແຕ່ຕອນເຊົ້າມີອໍເດີນີ້ ອໍເດີເຂົ້າກ່ອງອີກ ກໍເລີຍບໍ່ສາມາດທີ່ຈະໄປໄດ້ ຢ້ານເຮັດວຽກບໍ່ໄຫວ. ກໍເລີຍບໍ່ໄປກໍຢ່າ ມື້ໜ້າ ອັນງານໜ້າຈັ່ງໄປເນາະ ບໍ່ແຫຼະ ບໍ່ໄປງານນີ້ກໍຊິມີເທື່ອຕິງານໜ້າ. ມີ ເພາະວ່າເຮົາ ອັນເຮົາບໍ່ໄປແລ້ວເຂົາຊິຢ່າເຮັດເລີຍ. ຢ່າເດ້ເຈົ້າດາວເດີ ຢ່າໄດ້ຢ່າຢູ່ເຈົ້າດາວເອີຍ. ເບິ່ງຄົນກໍບໍ່ໄດ້ຫຼາຍໄດ້ບໍ່ແຫຼະເນາະ. ແມ່ນບໍ່? ເອົ້າ ອັນໝູ່ຂ້ອຍຖ່າຍຮູບມາໃຫ້ເບິ່ງ ລອງເບິ່ງແລງໆ ແຫຼະ ບໍ່ໄດ້ມີຄົນໃດ. ດຽວມັນງານຕະຫຼອດພຸ້ນເນາະເຈົ້າດາວເນາະ. ຈັກຊິເອົາເງິນມາແຕ່ໃສ ເບຍແກັສນະຂຶ້ນລາຄາອີກນະ. ເທົ່າໃດຮະ? ແກັສເປັນລ້ານ. ປາດໂທ້ ແກັສເປັນລ້ານກີບເດືອນນະ. ຖົງລະ 20 ກໍສອງສາມກ້ອນ. ເງິນເດືອນທະຫານພໍດີເດືອນໜຶ່ງຈະໄດ້ຮອດ ຊິເອົາເງິນໃນໃສກິນເນາະ ມັນແພງ. ແມ່ນແລ້ວ ມັນແພງເກີນ. ນີ້ເຈ້ດາວຊື້ມາຂາຍນີ້ ມັນຂຶ້ນລາຄາບໍ່ເລີຍເບຍ. ໂອ້ ເບຍປ໋ອງກໍຂຶ້ນ ເບຍຂວດກໍຂຶ້ນ. ນັ້ນເນາະ. ເຮົາກໍຂາຍລາຄາເກົ່າຢູ່ດອກເບຍນະ ແຕ່ວ່າກຳໄລໜ້ອຍລົງແລ້ວ ມັນແພງຫັ້ນເດ້ ຕົ້ນທຶນມັນຫຼາຍ ຊື້ຕຸນກໍບໍ່ໄດ້ດຽວນີ້ນະ. ມີຮອດເງິນຕຸນພຸ້ນແຫຼະ ເຄື່ອງຂອງແພງ. ແປກ ເຄື່ອງຂອງຄືບໍ່ລົງເລີຍ ມີແຕ່ຂຶ້ນຢ່າງດຽວ. ກໍເລີຍຈຳເປັນບໍ່ໄດ້ໄປນະ. ບໍ່ໄດ້ໄປ ບໍ່ໄດ້ໄປ ເຮົາຫາເງິນ ເຮົາກໍເມື່ອຍ ເຮົາບໍ່ໄດ້ຊິແລ່ນອອກໄປ ເພາະວ່າມັນແມ່ນນະ. ເທົ່າໃດເຈ້ດາວ? ມີກາເຟນຳໄດ້ເນາະ ບໍ່ແຫຼະ ປ໋ອງໜຶ່ງ. ກາເຟນຳບໍ່? ໂອ້ ຝຣັ່ງຄິດຕັງ ພໍ່ແມ່ພີ່ນ້ອງ. 35 ບວກ. ສູງເນາະເຈ້ດາວເນາະ ສູງເນາະ. ສູງແຮງອີ່ຫຼີ ເບິ່ງ. ໂອ້ ໂອເຄ ກັບບໍ່ນີ້? ໂອເຄ ໂອເຄ. Thank you. Thank you. ໂອ້ ຝຣັ່ງກັບບ້ານແລ້ວ ພີ່ນ້ອງເອີຍ. ບໍ່ໄດ້ໃຊ້ເງິນໂດລາເດີ ຊິໃຫ້ເບິ່ງ ເງິນກີບເຕັມກຳມືບໍ່ແຫຼະ. ສັງເກດບໍ່? ມີໃບແສນ ໃບ 50 ຂ້ອຍບອກວ່າ 50 ພັນນີ້ ລາວຍື່ນໃບ 50 ໃຫ້ເລີຍ. ໂອ້ ເກັ່ງເນາະ. ໂອ້ ເພາະວ່າເຂົາສາມາດມາທ່ຽວປະເທດລາວໄດ້ ກໍຄືແບບວ່າ ຖືວ່າສຸດຍອດຫັ້ນນະ. ແມ່ນແລ້ວເຈົ້າດາວ. ໃຊ້ກໍໃຊ້ເງິນກີບ. ໂອ້ ບໍ່ໃຊ້ເງິນບາດ ບໍ່ໃຊ້ເງິນເຂົາ ມີແຕ່ເງິນກີບໃນກະເປົາລາວຈົກອອກມາກິນ. ໂອ້ ດຽວຊິໄປເບິ່ງມັນກ່ອນເຈົ້າດາວ. ກຳລັງຂຶ້ນລົດເນາະພີ່ນ້ອງ. ກຳລັງຂຶ້ນລົດແລ້ວ. ໂອ້ ຝຣັ່ງໄປແລ້ວເພື່ອນໆເອີຍ. ໃສ່ໝວກກັນນັອກຄັກແນ່ໃດ. ໂອ້ ໃສ່ໝວກກັນນັອກຄັກແນ່ເນາະ. ເຈ້ດາວບໍ່ໄປນຳບໍ່ເຈ້ດາວ? ຢ້ານ ມັນໃຫຍ່ໂພດ. ເຈ້ດາວຂຶ້ນທາງຫຼັງເລີຍ ເຈ້ດາວ ເຈ້ດາວຂຶ້ນທາງຫຼັງເລີຍ. ສູງແຮງເລີຍເນາະ. ຮະ? ເງິນກີບ. ໂອ້ ໂອ້ ບໍ່ແລະ ລີບ. ໂອ້ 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 ບາຍບາຍ. ໄປແລ້ວ ພໍ່ແມ່ພີ່ນ້ອງເອີຍ. ອໍ ໂທ້ ວ່າເທິງມັນສູງ ມາສ່ຳຊິລຸຍເນາະ ສ່ຳຊິລຸຍຄັນໄຮ່ຄັນນາບໍ່ແຫຼະ. ບໍ່ ເຈ້ດາວ ເຂົາໜ້າຈະເຮັດບັດທ່ອງທ່ຽວເນາະ. ເຮັດຫັ້ນແຫຼະ ເຂົາມາຖືກຕ້ອງໄດ໋ພວກນີ້. ຖ້າເຂົາບໍ່ມາຖືກຕ້ອງ ເຂົາໄປຕຳຫຼວດກັກທັງທາງໂລດແຫຼະ. ຫຼາຍປະເທດໄດ໋ລາວເວົ້ານະ ລາວໄປນະ. ມາເລຊອກ ມາເລເຊຍ ກຳປູເຈຍເນາະ. ອໍ ສະແດງວ່າເງິນຫຼາຍນະ ມາທ່ຽວໂດຍຕົງ. ຄັນເງິນບໍ່ຫຼາຍໄປທ່ຽວແຕ່ທີບບໍ່ໄດ້ໄດ໋ພີ່ນ້ອງ. ມັນຕ້ອງໃຊ້ຈ່າຍເດ້ ເຈົ້າບໍ່ໄດ້ຫາເນາະ. ໂອ້ ແຕ່ວ່າພວກເງິນກໍບໍ່ອັນນັ້ນເນາະ ພວກເງິນບ້ານເຮົາເນາະ ພວກເງິນກີບ. ເຂົາເອົາມາຈັກແສນຫຼຽນນີ້ກໍຮຽບຮ້ອຍແລ້ວໃນບັນຊີກໍ ກິນແລ້ວເນາະ. ເອົາເຮັດນ້ອຍກໍໄດ້. ສ່ຳຊິກິນເນາະ. ເຈ້ດາວເປີດສາຂາພໍດີທົ່ວລາວແລ້ວ ແສນຫຼຽນ. ແສນຫຼຽນ. ບໍ່ ເຈ້ດາວຈະໄປຫາເປີດປາຕີ້ແຕ່ລະໝ່ອງ ແຕ່ລະໝ່ອງໄວ້ເນາະ ບໍ່ແຫຼະ. ເອົາ ກໍໄດ້ເປີດຮ້ານນ້ອຍໄວ້ບໍ່? ອ້າວ ມີປາຕີ້ແລ້ວທາງໃນລະ ມີຮ້ານນ້ອຍ. ເສີມ ຮ້ານນ້ອຍເສີມ. ແມ່ນບໍ່ ເຈ້ດາວນັ້ນບໍ່ ເຈ້ດາວບໍ່? ບໍ່ແຫຼະ ບໍ່ຢາກໄປບໍ່? ເອົາ ໂອເຄເນາະ ເຈ້ດາວເນາະ. ໂອເຄເນາະ ໂທລະສັບຮ້ອນແລ້ວ. ຈົບສ່ຳນີ້ກ່ອນ ພໍ່ແມ່ພີ່ນ້ອງເອີຍ. ຊື້ໃໝ່ເທື່ອບໍ່ແຫຼະ ໂທລະສັບ. ໂທລະສັບບໍ່ແຫຼະ ຮ້ອນແລ້ວ ຄ້າງແລ້ວເມື່ອກີ້ນີ້. ຝຣັ່ງດັງໂມກໍມາຫາເຈ້ດາວ. ຝຣັ່ງ ເມື່ອກີ້ນີ້ສູງສ່ຳກັນບໍ່ກັບບໍ່ແຫຼະ ຫຼືວ່າລາວສູງກວ່າ? ລາວສູງກວ່າເຈົ້າໜ້ອຍໜຶ່ງໄດ໋. ລາວປະມານແມັດ 8 ເບິ່ງເນາະ ແມັດ 80. ເຈົ້າໄດ້ສາບໍ່ແຫຼະ? ແມັດ 70 ກວ່າ. ຝຣັ່ງເຂົາຄົງໂຄຍເນາະ ເຂົາໃຫຍ່ເນາະ. ແມ່ນລະ ຄົງໂຄຍ. ແມ່ນຄືໂຄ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 ປະມານນີ້. ອ້າວ ເຂົາໃຫຍ່ເນາະພີ່ນ້ອງ. ໃຫຍ່ ກະໂຕເຂົາເລີຍກວ່າ. ເຂົາເວົ້າເປັນນີ້ມ່ວນແລ້ວເນາະ ເຈົ້າເນາະ ເວົ້າມາເນາະ. ໂອເຄ ໂອເຄ ບໍ່ແຫຼະ. ເອົາ ໂອເຄ ເຈົ້າ ໃຫ້ເຈົ້າດາວພັກຜ່ອນ ພີ່ນ້ອງເອີຍ. ສະບາຍດີ. ໂອເຄ ຍາຍຫ່າງ.